ທຸກຄົນມີການບໍລິຫານເງິນທີ່ດີໃນການເທຣດໄປແລ້ວ, ສຳລັບເງິນລົງທຶນທຸກຄົນແບ່ງໄວ້ຈັກສັດສ່ວນກັນແດ່? ສຳລັບຄິມຈະມາແນະນຳການແບ່ງເງິນທຶນແບບສາມສັດສ່ວນ, ນັ້ນກໍຄື ໜຶ່ງ ເງິນໃຊ້ໃນຊີວິດປະຈຳວັນ, ສອງ ເງິນສຳຮອງ, ສາມ ເງິນລົງທຶນ. ທຸກໆຄັ້ງເນາະທຸກຄົນເນາະ, ກ່ອນທີ່ເຮົາຈະລົງທຶນ ຫຼື ເຮົາຈະເຮັດທຸລະກິດຢ່າງໃດຢ່າງໜຶ່ງ, ເຮົາຄວນແບ່ງເງິນທຶນຂອງຕົນເອງໃຫ້ເປັນສາມສັດສ່ວນ ເພື່ອຈະປະຄອງທຶນໄວ້ໄດ້ດົນທີ່ສຸດ. ທີ່ເຮົາຈະໃຊ້ຈ່າຍໃນຊີວິດປະຈຳວັນນີ້, ເຮົາຕ້ອງແບ່ງໄວ້ເປັນສ່ວນທີໜຶ່ງ ກໍຄືເປັນຫຼັກເລີຍ ວ່າເຮົາຈະໃຊ້ແບບໃດທີ່ຈະບໍ່ໄປປະປົນກັບເງິນລົງທຶນຂອງເຮົາ. ແລ້ວສອງມານີ້ ສຳລັບເງິນສຳຮອງ, ເງິນສຳຮອງນີ້ຈະເປັນເງິນທີ່ໄວ້ສຳຮອງໃນການລົງທຶນ ຫຼື ສຳຮອງໃນການໃຊ້ຈ່າຍໃນຊີວິດປະຈຳວັນ. ໂຕນີ້ຈະໃຊ້ໃນຍາມສຸກເສີນທີ່ຈຳເປັນເທົ່ານັ້ນ. ທຸກຄົນຕ້ອງມີເປົ້າໝາຍທີ່ຊັດເຈນໃຫ້ກັບຕົນເອງໃນການໃຊ້ຈ່າຍເງິນ ຫຼືວ່າແບ່ງເງິນທຶນ. ສາມ ອັນສຸດທ້າຍເລີຍ ນັ້ນກໍຄືເງິນລົງທຶນ. ເງິນທີ່ຈະນຳມາລົງທຶນນີ້ເນາະ ຕ້ອງເປັນເງິນເຢັນ, ເງິນທີ່ບໍ່ໄດ້ກູ້ຢືມຄົນອື່ນມາ, ເງິນທີ່ບໍ່ໄດ້ຊັກຊວນຄົນອື່ນມາລົງທຶນ, ທີ່ບໍ່ໄດ້ເອົາຈາກພີ່ນ້ອງມາລົງທຶນ, ແລ້ວເປັນເງິນທີ່ບໍ່ໄດ້ໃຊ້ຈ່າຍໃນຊີວິດປະຈຳວັນນຳ. ຖ້າວ່າສ່ວນນີ້ເຈົ້າເອົາມາລົງທຶນ, ແນ່ນອນການລົງທຶນຂອງເຈົ້າມັນຈະປະສົບຜົນສຳເລັດໄດ້, ຂາດທຶນ ຫຼື ໄດ້ກຳໄລ, ເຮົາຍອມຮັບໃນສ່ວນທີ່ເຮົານຳມາລົງທຶນໄດ້ແລ້ວ. ແຕ່ຖ້າທຸກຄົນເອົາເງິນທີ່ບໍ່ແມ່ນເງິນເຢັນມາລົງທຶນນະ, ທຸກຄົນຈະໃຈຮ້ອນ ຫຼື ກະວົນກະວາຍໃນການທີ່ຈະຕໍ່ຍອດມັນ, ຍ້ອນວ່າຢ້ານເສຍ, ຢ້ານທີ່ຈະບໍ່ໄດ້ເງິນທີ່ເອົາມາລົງທຶນນັ້ນໄປໃຊ້ໜີ້ ຫຼືວ່າໄປໃຫ້ຄົນທີ່ເຮົາຢືມມາ. ອັນນີ້ຄືຄິມຢາກຈະແນະນຳເລີຍເນາະ, ເງິນທີ່ມາລົງທຶນນີ້ຕ້ອງເປັນເງິນເຢັນເທົ່ານັ້ນເດີທຸກຄົນເດີ, ຕ້ອງເປັນເງິນເຢັນເທົ່ານັ້ນ. ສາມສັດສ່ວນເງິນທີ່ຄິມເວົ້າມານີ້ ຫວັງວ່າທຸກຄົນຈະແບ່ງສັດສ່ວນທີ່ຊັດເຈນໄວ້, ເພາະວ່າທຸກຄົນຮູ້ກັນຢູ່ແລ້ວວ່າການລົງທຶນ ຫຼື ການເຮັດທຸລະກິດຫວັງກຳໄລ ກໍຕ້ອງມີຜົນເສຍທີ່ຕາມມາ, ນັ້ນກໍຄືການຂາດທຶນ. ສະນັ້ນ ການແບ່ງສັດສ່ວນເງິນແບບນີ້ ຈະເປັນການບໍລິຫານເງິນຂອງໂຕເອງໄດ້ດີທີ່ສຸດ. ເມື່ອເຮົານຳໄປລົງທຶນແລ້ວ, ຖ້າມັນຫຼຸບທຶນຂຶ້ນມາ, ເຮົາກໍຈະຍັງມີເງິນສຳຮອງ ແລະ ຈະຍັງມີເງິນໃຊ້ຈ່າຍໃນຊີວິດປະຈຳວັນໄດ້ຕໍ່. ເງິນລົງທຶນເບິດໄປ, ຖ້າຢາກຈະລົງທຶນຕໍ່, ກໍເອົາເງິນສຳຮອງມາລົງທຶນກໍໄດ້. ອັນນີ້ຄືຜົນດີຂອງການແບ່ງເງິນທຶນທີ່ຊັດເຈນໃຫ້ກັບຕົນເອງ.